ແມ່ນບໍ່? ນ້ອງກະແຕ ຖ້າຊຸດຊິໄປໃສອັນນີ້? ເພື່ອນແລ້ວ. ໂອ້ ຜົມໃສ່ຊຸດຂາເສື້ອແຂນຍາວ ສົ້ງແຂນຍາວ ແລ້ວກໍຕຽມຊິໄປ. ເສື້ອແຂນຍາວນີ້ໃສ? ຮະ? ຄືມີແຕ່ແຂນ ເສື້ອແຂນສັ້ນແລ້ວ ພຸ້ນ ມັນຊິອັນ ບໍ່ເຫັນແຂນ. ແມ່ນ ອັນນີ້ມັນແຂນຍາວ. ເອົາ ມີແຂນແລ້ວ ແນ່ໆ ໂອ້ຍ ລືມອີກແຫຼະ. ໂອ້ຍ ບໍ່ໄດ້ເມືອດອກມື້ນີ້ນະ. ມີແຕ່ແນວລືມບາດ. ໂອ້ຍ ຜູ້ສາວຂໍເພັດຈຶ່ງລົງໜ້າລົງຫຼັງເລີຍ. ນອນບໍ່ຫຼັບ. ຜູ້ສາວມາແຕ່ໃສຂໍເພັດເພິ່ນນະ? ໂອ້ຍ ແລງນອນບໍ່ຫຼັບເລີຍບໍ? ໃສ ຜູ້ສາວມາແຕ່ໃສຂໍເພັດນະ? ເບິ່ງເດີ ຟັງໂລດ ສຽງລົດລາວມາຮອດພີ້ແລງໆ ປຶດໆໆມາໂລດລະ. ຜູ້ນີ້ຫັ້ນໃດ໋ ຟັງໂລດ ສຽງລົດ. ເຮັດລົດຖອຍດັງໆແມ່ນລະ ວ່າລ້ອ ປາກຊອຍຊ່ຳນີ້ລະບໍ? ທາງແບ່ງຄັບ ບໍ່ເອົາຊະປາກຊອຍ ເອົາທາງແບ່ງເອົາ. ໂອ້ຍ ລືມຫຍັງວ່າບັດນີ້? ໂອ້ຍ ຂ້ອຍບໍ່ໄດ້ເປັນຄົນແນວນັ້ນ. ເຮີ້ຍ ຊິໄປນັ່ງກ່ອນເອົາ. ຈະເອົາມາຊິນີ້ມັນງ່າຍກວ່າ. ເອົາຢູ່ເມືອ ເທື່ອເນາະແລ້ວ ເຂົາລະອາຍ ເນາະ ເຂົາຊິໄປຖືຜູ້ບ່າວວ່າ. ເອີ ຜູ້ບ່າວ ໂອ້ ບໍ່ຢາກຖືກັບ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພາບຂຶ້ນຄ່ອຍຄ່ຳລົງແລງເດີພີ່ນ້ອງ ບາດນີ້ ແລ້ວເຮົາກໍເລີກງານແລ້ວ ຕິດບານກໍບໍ່ແລ້ວຊ້ຳພີ່ນ້ອງເອີຍ ຊ້າ ມັນບໍ່ມີໄຟຟ້າ ເມື່ອຍມອມແມມເບິດຕອນນີ້. ເອົາເນາະ ເມືອເບິດລະ ຊ່າງກໍຕຽມເມືອເບິດແລ້ວພີ່ນ້ອງເອີຍ. ເດ້ ຫຼັງເມືອແລ້ວ ເຮົາຖ່າຍຄລິບນີ້ຊິເມືອ. ເອົາ ຊ່າງຕໍ່ເມືອແລ້ວບໍ່? ສະບາຍດີເດີ. ເອົາ ໄປ ໄປ ເມືອເບິດແລ້ວ ບາດນີ້ເມືອເບິດແລ້ວ. ສະບາຍດີເດີລຸງ. ເອົາ ເມືອ ເມືອ ເມືອ. ເອົາ ພີ່ນ້ອງເອີຍ ອັນນີ້ເຮົາກໍໄດ້ມາແຕ່ຊື້ຜ້າກະຈາດກັບຕູ້ວຽງ ໄປຊື້ຜ້າກະຈາດ ເອົາລົດຄັນເຮົານີ້ລະໄປ ພີ່ນ້ອງເອີຍ ຊ່ອຍໆກັນພີ່ນ້ອງເອີຍ. ເຕີມນ້ຳມັນ 100,000 ທາງບ່າວວຽງເພິ່ນເຕີມໃຫ້ພີ່ນ້ອງເອີຍ 100,000 ນ້ຳມັນ. ພີ່ນ້ອງເອີຍ ໄປພີ່ນ້ອງ ທາງຊ່າງວຽງກໍຕຽມຊິເມືອແລ້ວທາງນັ້ນ. ໂອ້ ຕິດບານ ຕິດບານກໍບໍ່ແລ້ວຊ້ຳພີ່ນ້ອງເອີຍ. ອໍ ໂຕ ແຕ່ວ່າລູກຕິ່ງມີຫຍັງແກ້ເປັນທີ່ຮຽບຮ້ອຍແລ້ວເດີ ບາດນີ້ພີ່ນ້ອງເອີຍ. ມາເລີຍ ຊ່າງຈ້ອຍເຮັດຫຍັງ? ຈັ່ງໃດກະ ສະບາຍດີ. ຫຍັງ? ບໍ່ມີຫຍັງ ເອົາໄປເດີໜ້ອຍໜຶ່ງ ຈັ່ງໃດເອົາມາສົ່ງໄປແທກເບິ່ງ. ໂອ້ ຊິເອົາໄປແທກ ເອົາ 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 ໄປວັດລອງບໍ່? ຫັ້ນເດ້ພີ່ນ້ອງ ແຕ່ວ່າບໍ່ຈ້ອຍໄປຮອດບໍ່ປ້ຳໃຫ້ມັນລົ້ມຊ້ຳເທາະນະ. ໂອ້ຍ ມັນຈະທຳບໍ່ຖິ້ງແລ້ວນີ້. ແລ້ວຈັກໜ້ອຍເຮົາຊິໄປອັນນັ້ນພີ່ນ້ອງ. ໂອ້ ຂຶ້ນເບິ່ງກ່ອນ. ວ່າຊິອັນນັ້ນໃຫ້ມັນແລ້ວ ພີ່ນ້ອງ ວ່າຊິເຂົ້າບານໃຫ້ມັນແລ້ວ ຊ່າງເມືອ ເຮົາມອມແມມແຮງເນາະ. ສະບາຍດີເດີ ເອົາເບິດມື້ຈົນບໍ່ໄດ້ຖ່າຍຄລິບມື້ນີ້. ເອົາອັນນັ້ນ ມາເກັບງົວເກັບງານໃຫ້ມັນແລ້ວ ພີ່ນ້ອງເອີຍ. ແລ້ວເຮົາຍັງຊິໃສ່ໝອກຢູ່ເດ້ນີ້ພີ່ນ້ອງເອີຍ. ນີ້ນະ ບໍ່ແມ່ນໄດ້ຊ່ຳນີ້ ງວງເຮົາກໍບໍ່ທັນໃສ່ນີ້. ອັນເດ ບານນີ້ກໍບໍ່ຈ້ອຍ ຍັງບໍ່ທັນອັນນັ້ນຊ້ຳ. ເຮົາຊິໃສ່ອັນໝອກກ່ອນພີ່ນ້ອງເອີຍເນາະ. ນ້ອງຈ້ອຍແລ້ວລະບໍ່? ແລ້ວແຫຼະ. ໂອ້ ໂອ້ຍ ມື້ອື່ນຈັ່ງຊິມາຕິດໃຫ້ມັນແລ້ວ. ນ້ອງເອີຍ. ໂອ້ ແລ້ວປ້າແກ້ວ ອັນ ມາກວາດແດ່ເດີປ້າ ວັດຕະແລງມັນຮົກ. ໂຕ ບາດຊ່າງວຽງເມືອປະແລ້ວ ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ. ຮະ ຊ່າງແກ້ວ ຍັງ ຊ່າງແກ້ວບໍ່ທັນເມືອ. ຄືສຽງກອມແອມກອມແອມຢູ່ ໃນຊ່າງແກ້ວເພິ່ນເຮັດແລ້ວພີ່ນ້ອງ. ເຮົາເບິ່ງທາງນີ້ກ່ອນ. ໂອ້ ລຸຍຈົນຄ່ຳອີ່ຫຼີເນາະມື້ນີ້. ວ່າຈະເຮັດແລ້ວຢູ່ ເອົາໄມ້ເຊລາມາຊື່. ເອົາໄມ້ເຊລາມາໃສ່ເລີຍບັດນີ້. 30 ນາທີຕໍ່ດ້ານ ໄມ້ເຊລາ. ໄວຢູ່ດອກ ຕີໄມ້ເຊລາບັດນີ້ເນາະ. ແມ່ນໆ 30 ນາທີໃຫ້ແລ້ວລະດ້ານ. ເຂົາຈົນບໍ່ຕໍ່ກັນໃສ່ເນາະ. ໂອ້ ຂອງນ້ອງຈ້ອຍມີທັງປາກະປ໋ອງ ມີໄຂ່ບໍ່ນີ້? ຕຽມເອົາເມືອບໍ່ນີ້? ແມ່ນບໍ່ຂອງນ້ອງຈ້ອຍ? ອ້າວ ຂອງນ້ອງຈ້ອຍແຫຼະເນາະ. ແມ່ນບໍ່? ແມ່ນບໍ່ນ້ອງຈ້ອຍ? ນັ້ນເດ້ ເພິ່ນຍິ້ມແລ້ວທາງນັ້ນ. ເຈົ້າບໍ່ເອົາແລ້ວບໍ່? ບໍ່ແລ້ວ ບໍ່ເອົາດອກ. ເອົາ ພໍໄດ້ກິນຢູ່ເຮືອນເນາະ. ພໍໄດ້ກິນຢູ່. ໂອ້ ພັນແຫ່ງຕັ້ງຫ້າອັນພຸ້ນ. ຂອບໃຈຫຼາຍເດີ ສາເດີ. ນ້ອງຈ້ອຍຄືດວງເຮງແທ້. ຮະ ມື້ນັ້ນກໍໄດ້ເງິນກ້ອນໂຕ. ກ້ອນໃຫຍ່ອີ່ຫຼີ ກ້ອນໃຫຍ່ອີ່ຫຼີ ອະຫຼໍ່ໄດ໋ເພິ່ນນະ. ມອມແມມແຮງມື້ນີ້ຂ້ອຍ ຮອດບໍ່ ກິນແລ້ວມີເຈົ້າ ຮອດບໍ່ແລ້ວຊ້ຳ. ມາເຮັດນ້ຳປາກິນແດ່ນ້ອງຈ້ອຍ. ເຫັນວ່າເຮງກໍໄດ້ ກິນກ່ອນຈັ່ງເມືອ. ມາ ມາ ເອົາ ກິນນຳກັນນີ້ນະ. ໂອ້ຍ ໂອ້ຍ ເຈົ້າບໍ່ມີໝໍ້ແຂງ. ບໍ່ມີກະຢ່າ ມື້ອື່ນເຈົ້າຖືມາ. ລືມບາດ ລືມກໍມື້ໃດເຈົ້າມາເຈົ້າຖືມາ. ໂອ້ຍ ໂອ້ຍແທ້ ຂອບໃຈເນາະ ຂອບໃຈ. ເຢັນແຮງແທ້ນີ້ ເຢັນກວ່ານ້ຳມັນຕົ້ມ. ໂອ້ ແລ້ວນ້ຳຕົ້ມມັນກໍຮ້ອນແລ້ວນະ. ເຢັນກວ່ານ້ຳຕົ້ມພົດຈອດ. ສຸກໄວໂພດ ທຳມະດາໃສ່ສາມນ້ຳບໍ່ໄດ້ຕົ້ມນີ້. ແມ່ນບໍ່? ພີ່ນ້ອງເອີຍ ສູດເຂົາ ຕັ້ງແຕ່ເພິ່ນເວົ້າຫຍັງອອມແອມອອມແອມຢູ່ເທິງພີ້. ຍຳໆ ຈະໂບ້ ກິນມາມ່າບໍ່? ໂອ້ ລຸຍ ລຸຍ ລຸຍ. ເພິ່ນໃຫ້ກິນອາຫານແລງ. ອ້າວ ຕັ້ງແຕ່ກິນ ເບິ່ງ ຂຶ້ນໄປເບິ່ງນ້ອງກະແຕກ່ອນ ຫຼືນ້ອງກະລອກ. ກິນຫຍັງນ້ອງກະລອກ? ຮະ? ນ້ອງກະລອກ ກິນຫຍັງຫັ້ນນະ? ຕົ້ມໝີ່. ກິນໝີ່ນຳລາວກ່ອນ. ເອີ ມື້ໜ້າລາວຍັງໃຫ້ກິນເດ້. ເປັນຕາອະລ່ອຍ ອະລ່ອຍແທ້ນີ້. 2 ເດືອນແລ້ວມື້ນີ້ ບໍ່ເວັນນີ້ກໍບໍ່ກິນ. ບາງເວັນນີ້ກໍບອກເຮົາຕົ້ມເພື່ອວ່າບໍ່ກິນ. ອໍ ຊ່າງເປັນອີ່ຫຼີນີ້ເນາະ. ໂອ້ຍ ບອກມື້ອື່ນນະ ຢາກເຂົ້ານີ້ລາວກໍຕົ້ມໃຫ້ລະບໍ່ ລັກກັນເນາະ. ຕົ້ມໃຫ້ແດ່ ຕົ້ມແດ່ ເຮັດຄືບໍ່ໄດ້ຍິນນີ້ເນາະ. ຄັນຕົ້ມນ້ຳອ້ອຍເອົາລະກິນ ຕົ້ມນ້ຳອ້ອຍ. ເອົາແຫຼະ ຕົ້ມນ້ຳອ້ອຍ. ເອົາ ໝູ່ເມືອເບິດປາເລີຍ ຄືຫຍັງ ຄືຍັງບໍ່ເມືອ? ເຮົາຢາກກິນຕົ້ມໝີ່ແຮງ. ຊ່ຳບໍ່ເບິດເດ້ ເນາະນ້ອງຈ້ອຍ. ໝູ່ເມືອເບິດແລ້ວ ຍັງຢູ່ ຢາກກິນຕົ້ມໝີ່ແຮງ. ທາງນີ້ຊິມາກິນນຳລຸງແກ້ວແລ້ວນີ້. ບໍ່ໄດ້ ບໍ່ໄດ້ ເວົ້າຫຍອກ ຂ້ອຍແຮງກິນກັບຕົ້ມຫາງງົວເວັນນີ້ ອີ່ມຈົນຊິເປັນອັນຊວາງແລ້ວນີ້. ກ່ຽວຈົນຊິເປັນອັນອື່ນ. ຈົນຊິເປັນຊວາງໝົດແລ້ວນີ້. ໂອ້ ອັນນັ້ນມັນໂຊແຊບ ແມ່ນບໍ່? ບອຍເວີຍ ຄັກໃດ໋ເນາະ ໜຸ່ມບອຍ. ເລີ່ມຄ່ຳແລ້ວໃດ໋. ເອົ້າ ຮະ ຄ່ຳກໍໃຫ້ມັນຄ່ຳ ແມ່ນບໍ່? ເອີ ເຮັດຫຍັງກັບຂ້ອຍບໍ່ເຮີ້ຍ? ໄປເລີຍ ສ້າງແລ້ວ ລົງຍັງລະ ສ້າງຕໍ່ ລືມຫຍັງອັນນີ້ ລືມໂທລະສັບ ເບິ່ງ ບ່າວຈ້ອຍໂທມາຢູ່ ຊ່າງຕໍ່ອອກໄປແລ້ວ ລືມ ເບິ່ງ ຖາມເບິ່ງເພິ່ນກ່ອນ ເຮັດຫຍັງ? ເອົາແລ້ວ ລືມເສື້ອ ຊິຊື້ກໍໄດ້ ຢ້ານເມຍສົງໄສ ບໍ່ທັນມີເມຍໃດ ຜູ້ບ່າວໃດເພິ່ນນີ້ ຜູ້ບ່າວບໍ່? ແມ່ນໆ ຜູ້ບ່າວ ຊ່າງຕໍ່ ເອົາ ແມ່ນຫຍັງ? ປ້າແກ້ວຂຶ້ນຫາກວາດຂີ້ເຫຍື້ອບໍ່ດຽວນີ້? ໂອ້ ເກັບ ປ້າເອີຍ ມາມື້ອື່ນມັນກໍແປດລະ ຕໍ່ ມື້ນີ້ຄັນໄດເຈົ້ານະ ງາມບໍ່? ເຮັດເປັນຄັນຂຶ້ນນະ ມາແລ້ວກໍແຕ່ຄ່ອຍຈຸ່ມນ້ຳເຊັດ ເຊັດ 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 ເກັບສີລະບາດນະ ເງົາງ່ວງເນາະ ຂະໜາດບານຍັງຕິດບໍ່ແລ້ວໄດ໋ນີ້ປ້າເອີຍ. ເອົ້າ ລາວກໍຊ່ອຍເບິດມື້ ຂ້ອຍແຮງຈົນບໍ່ໄດ້ຖ່າຍຄລິບ ບັດນີ້ໝູ່ເມືອຈັ່ງໄດ້ຖ່າຍ. ໂອ້ ລູກຕິ່ງ ນີ້ພີ່ນ້ອງ ລຽນໄວ້ຊ້າຍຢູ່ບາດນະ ອ້າວ ຕະ ໄດ້ລະບາດນະ. ໃຫ້ເກັບເຫຼັກຕະປູ ເບິ່ງບໍ່ຕ້ອງອັນນັ້ນເດີ ປະກຸປະຄາຍບໍ່ຕ້ອງກິນ ໂຍມໄດ້ຫຼາຍ ພີ່ນ້ອງເອີຍ. ຂ້ອຍຊິເຮັດອັນນັ້ນ ໄຂອອກມາພີ້ເບິດໄດ໋ໂຕນີ້ຫະ ແມ່ນ ໄຂອອກມາຢູ່ກາງນີ້ເນາະ ມັນຈັ່ງບໍ່ເກະກະ ແລ້ວກໍໂຕນີ້ກໍໄຂອອກມານີ້ ແມ່ນໆ ຈັ່ງບໍ່ເກະກະ ພີ່ນ້ອງເອີຍ. ສົມມຸດເຮົາມີງານມີຫຍັງ ເຮົາຈັ່ງໄຂອັນນັ້ນ ຄັນໄຂອອກພຸ້ນ ສົມມຸດມັນ ເຮົາເຮັດຮ້ານ ມັນຊິຕຳໝໍ້ຢູ່ນີ້ ສົມມຸດເຮືອນຄົວ ສົມມຸດເຮົາເຮັດວາງຕັ້ງໝໍ້ຕັ້ງແຫກຢູ່ນີ້ນະ ໂຕະກັບເຂົ້າ ເຮົາຕ້ອງເຮັດໄຂໄປຢູ່ບ່ອນກາງນີ້ ໄຂນີ້ ໃນເຮືອນງາມແຮງ ປ້າແກ້ວເນາະ. ຄົນຫຼັ່ງມາເບິ່ງຍາດໆບໍ່? ເຂົາຢາກໄດ້ນຳບໍ່ບັດນີ້? ເຂົາເວົ້າວ່າພໍດີຈະອອກຢູ່ບໍ່? ເຮືອນແຕ່ພຸ້ນເຂົາຢາກໄດ້ນະ. ຮະ? ເຮືອນນາງແຕ່ພຸ້ນເຂົາຢາກໄດ້ ເຂົາຖ່າຍເອົາສອງສາມເທື່ອ. ອັນນັ້ນມັນສູງເດ້ ເຮືອນຄົນໜຸ່ມ. ນັ້ນເດ້ ເຮືອນຫຼັງນະ ຕະເອາະຢູ່ ງາມ ງາມ ເຮືອນຫຼັງໃດກໍງາມ ຜູ້ໃຫຍ່ເພິ່ນອອກແບບມາລະ. ມັນຊິຂີ້ລ້າຍໄດ້ລົງຄໍບໍ່ຊະ? ຖ້າເບິ່ງເສົາມັນບັດຂັດທາສີນີ້ ເງົາງ່ວງ. ຕະ ເພີ່ມພະລັງງານກ່ອນເລີກງານບໍ່? ເຂົາເວົ້າ ເຂົາບອກເດ້ ຄັນເຂົາເອົາມາເລີຍ ທາງຊ່າງກໍໄດ້. ໂອ້ ນ້ອງຈ້ອຍຄັບ ຢູ່ບໍ່ໄດ້ຮອດບ້ານຕິ. ເປັນຈັ່ງໃດ ນ້ຳມັນເບິດ? ບໍ່ ຊິຢ້ານພາກັນນອນຢູ່ແຖວຫົນທາງຫັ້ນແຫຼະ. ຂ້ອຍລະມ່ວນແລ້ວຄັບ. ໄປກັບພໍ່ແລ້ວ ໄປຢູ່ໄດ້ເຈົ້າ. ອັນໃດ? ວ່າ 3 ລ້ານ ນ້ອງຈ້ອຍເວົ້ານີ້ຄືວ່າ 3 ລ້ານ. ຍັງ 3 ລ້ານ ນ້ອງຈ້ອຍ. ກໍນັ່ງເດ້ ໃກ້ເຮືອນເຂົາບ້ານບໍ່ໄດ້ເດ້. ຮະ? ປູເສື້ອນຳບໍ່ປັນກັນນະບໍ່? ບໍ່ມີຫຍັງ ເງິນ 3 ລ້ານໄປຊື້ນັ້ນ. ເອົ້າ ນ້ອງຈ້ອຍໄດ້ເສື້ອມາແຕ່ໃສນີ້? ເສື້ອນຳບໍ່ປັນກັນບໍ່? ຮະ? ເບົາລິບໍ່ຊື້ໃຫ້. ເບົາລິຊື້ມາບໍ່? ແລ້ວຄື ເຮັດນ້ອງຈ້ອຍ ພໍ່ບໍ່ເຈົ້າເບີເດີ ໄຂ່ກໍມີ. ໄດ້ ເອົາກັບໃຜ ເຮົາກັບໃຜ. ໂອ້ ມື້ອື່ນມາໃສ່ໃໝ່. ມື້ນັ້ນເພິ່ນກໍຕາກໄວ້ນະ ຜູ້ສາວວ່າ ໂອ້ ສົ່ງໄປເດ້ ວ່າຢາກໄດ້ເດ້ວ່າ. ເຂົາຈະບໍ່ດີ ຈະບໍ່ດົມເບິ່ງພໍ່. ພັກແລ້ວ ພັກກ່ອນ ພັກແປັບໜຶ່ງ. ລົດກຳລັງດີ ອາບນ້ຳຢູ່ບໍ່ແຫຼະ ບໍ່ ຜູ້ສາວໄປຂໍ. ເອົາ ລົດຂ້ອຍເພິ່ນໄປໃສຊະ? ບໍ່ ປ່ຽນກັນເລີຍຜູ້. ເອົາ ຢູ່ພຸ້ນ ຂ້ອຍລືມວ່າຂີ່ລົດຈັກມາ. ບໍ່ແມ່ນ ໄດ້ຍິນສຽງລົດຈັກ ຫຼຽວຫາລົດຈັກ. ບໍ່ ໂຊກກຳລັງດີເລີຍຜູ້. ຮະ ແມ່ນບໍ່? ນ້ອງກະແຕ ຖ້າຊຸດຊິໄປໃສອັນນີ້? ເພື່ອນແລ້ວ. ໂອ້ ຜົມໃສ່ຊຸດຂາເສື້ອແຂນຍາວ ສົ້ງແຂນຍາວ ແລ້ວກໍຕຽມຊິໄປ. ເສື້ອແຂນຍາວນີ້ໃສ? ຮະ? ຄືມີແຕ່ແຂນ ເສື້ອແຂນສັ້ນແລ້ວພຸ້ນ ມັນຊິອັນ ບໍ່ເຫັນແຂນ. ແມ່ນ ອັນນີ້ມັນແຂນຍາວ. ເອົາ ມີແຂນແລ້ວ ແນ່ໆ ໂອ້ຍ ລືມອີກແຫຼະ. ໂອ້ຍ ບໍ່ໄດ້ເມືອດອກມື້ນີ້ນະ. ມີແຕ່ແນວລືມບາດ. ໂອ້ຍ ຜູ້ສາວຂໍເພັດຊິລົງໜ້າລົງຫຼັງເລີຍ. ນອນບໍ່ຫຼັບ. ຜູ້ສາວມາແຕ່ໃສຂໍເພັດເພິ່ນນະ? ໂອ້ຍ ແລງນອນບໍ່ຫຼັບເລີຍບໍ? ໃສ ຜູ້ສາວມາແຕ່ໃສຂໍເພັດນະ? ເບິ່ງເດີ ຟັງໂລດ ສຽງລົດລາວມາຮອດພີ້ແລງໆ ເປີດໆມາໂລດລະ. ຜູ້ນີ້ຫັ້ນໃດ໋ ຟັງໂລດ ສຽງລົດ. ເຫັນລົດຖອຍດັງໆແມ່ນລະ ວ່າລ້ອ ປາກຊອຍຊ່ຳນີ້ລະບໍ? ທາງແບ່ງຄັບ ບໍ່ເອົາຊະປາກຊອຍ ເອົາທາງແບ່ງເອົາ. ໂອ້ຍ ລືມຫຍັງມາບັດນີ້? ໂອ້ຍ ຂ້ອຍບໍ່ໄດ້ເປັນຄົນແນວນັ້ນ. ເຮີ້ຍ ຊິໄປນັ່ງກ່ອນເອົາ. ຈະເອົາມາທີ່ນີ້ມັນງ່າຍກວ່າ. ເຂົາເອົາຢູ່ເມືອ ເທື່ອເນາະແລ້ວ ເຂົາລະອາຍ ເນາະ ເຂົາຊິໄປຖືຜູ້ບ່າວເຂົາ. ເອີ ຜູ້ບ່າວ ໂອ້ ບໍ່ຢາກຖືກໍປະໄວ້ເຮືອນເຮົາກໍໄດ້. ຜູ້ບ່າວເຂົາບໍ່ຖືດອກຂອງແບບນີ້ນະ. ເບິ່ງ ຂ້ອຍຊິເອົາໄປໃສ່ລົດຂ້ອຍກ່ອນ. ເນຍ ຈະຍັງໃສ່ລົດບໍ່? ພໍດອກ ໄປເກັບມາສົ່ງເລີຍ. ເມືອ ເມືອ ໄປ ເມືອກ່ອນ ຂ້ອຍຖ່າຍຄລິບຈົບຄລິບນີ້ຂ້ອຍກໍເມືອລະ. ເພິ່ນມີແນວຢາກເວົ້າກັບນ້ອງບອຍເພິ່ນເດ້. ຂ້ອຍອັນ ໄມ່ເອົາ ບໍ່ແລ້ວ ຂ້ອຍອັນບໍ່ທັນໄດ້ຖ່າຍຄລິບ ຂ້ອຍຄາເຮັດວຽກ ບັດນີ້ພຸ້ນເດ້ ເຫັນວ່າແຕ່ຂ້ອຍມາຖ່າຍຄລິບເນາະ. ໂອ້ ຍັງບໍ່ເຫັນໄດ້ຮອບນີ້ນະ. ຮະ ຂ້ອຍຍັງບໍ່ໄດ້ຖ່າຍຄລິບເລີຍ ຄາເຂົ້າບ້ານ ແລ້ວຮຽບຮ້ອຍ. ບໍ່ຕິດ ຫາກະໃຊ້ໃບພັບບໍ່ຫຍັງແລ້ວ ເພາະວ່າ ແລ້ວບໍ່ຈັກມື້ອື່ນ ແລ້ວຢູ່ດອກ ອັນນີ້ນະ ແລ້ວອັນນີ້ກໍໄດ້ ມັນຊິຍາກໄປເນາະລຸງ. ໄມ້ສະຫຼາບໍ່ມາ ແຕ່ໄມ້ສະຫຼາມາທັນແລ້ວຢູ່ດອກ 30 ນາທີແລ້ວ ຕອກງ່າຍໆ ຈວດໆ ແລ້ວ ແລ້ວ ເອີ ທາງນັ້ນແລ້ວເນາະ. ແຕ່ເຮົາຢາກໄຂ່ກັບໝີ່ມາຝາກໄວ້ນຳເຮົາກໍໄດ້. ບໍ່ເປັນຫຍັງ ໄດ້ຢູ່ ເກງໃຈນີ້ ເກງໃຈຊຸມເຈົ້າ ວ່າຊົ່ວໂມງລະດ້ານແລ້ວ ໃຫ້ໄມ້ສະຫຼາມາເນາະ. ເອີ ໂອ້ຍ ສອງຄົນ ສາມຄົນຕອກ ບໍ່ຍາກດອກ ໄມ້ສະຫຼາຈັບຕີໃສ່ ມັນງ່າຍກວ່າງານປູນເນາະ. ໂອ້ ງານປູນມັນໄດ້ຖ້າເດ້. ມື້ເຊົ້ານີ້ຄິດວ່າຊວນມາສອງຄົນໃດ໋. ໂອ້ຍ ຊ່າງບໍ່ ໄປລັກ ຊ່າງຈ້ອຍມາ ເຈະໃສ່ນີ້ ຈັກວ່າດີ. ເອີ ເຈົ້າຕ້ອງລັກເກັບ ເພິ່ນກໍອາຍຜູ້ສາວຄືກັນບໍ່ຈັກ. ບໍ່ ໂອ້ຍ ໄປຊິອາຍຄືຂອງກິນນີ້ເນັດ. ເອີ ຂ້ອຍລືມມີດຂ້ອຍ ລືມມີດ ນີ້ກໍລືມອີກແລ້ວ. ຂ້ອຍໄປເອົາ ໄປຮັບໂຊກເດ້ເຊົ້າ ຮັບໂຊກວ່າໄດ້ໄປຊື້ລົດນ້ອງດາວບໍ່? ໄປໄດ້ຍິນລູກຈ້ອຍລາວ ລົດນ້ອງດາວ. ໂອ້ ໂຕເທົ່າໃດລຸງ? ໄຖ ລົດໄຖ ນັ້ນລະວ່າເທົ່າໃດ? 56,000 56,000 ຈັກ RT 110 ທັງຈັກທັງອັນໂຄງເລີຍ ໝົດເລີຍ. ອໍ ຊຸດເພິ່ນຂາຍລົດພິເສດເດ້. ໂອ້ ໄປເປີດຮ້ານໃຫ້ເພິ່ນເດ້ ໄປເປີດແຕ່ເຊົ້າເລີຍ ໄປລໍຖ້າເພິ່ນເປີດ. ຮະ? ໄປເອົາແມ່ນະ 56,000 ໄປເອົາມາໃຫ້ໃຜ? ມາໃຫ້ຂ້ອຍແລ້ວ. ໂອ້ຍ ຂ້ອຍບໍ່ມີເງິນນີ້ແລ້ວ ເວົ້າ. ມີດຂ້ອຍຢູ່ໃສບັດນີ້? ຫາຫຍັງ? ຫາມີດລາວ. ມີດແນວໃດ? ມີດແຫຼມໆແຫຼະ ວ່າມາເຊົ້າ. ຈັກອັນກໍໄມ້ອັນນັ້ນ ໄມ້ກະຕານັ້ນນະ. 16 ແຜ່ນເທົ່າໃດດຽວນີ້? ແຜ່ນລະ 80,000. ອໍ ປູນບໍ່ໄດ້ຂອງເລີຍບໍ່? ຮະ? ບໍ່ ເອົາໄປເທເລີຍເດີ ເທບ່ອນກອງນ້ຳກໍເທໂລດ ປູນເຫຼືອນີ້ມາ. ເອີ ເທເທົ່ານີ້ ເທເລີຍ. ໂອ້ ເຈົ້າ ເສຍດາຍເດ້ປູນ. ນີ້ແຫຼະ ມັນຂ້ອຍຢູ່ ຮຽບຮ້ອຍບາດນີ້ເນາະ ອື່ນມາຮືໄດ້ອັນນັ້ນ. ຫ້ອງນ້ຳໃຜທົດລອງກ່ອນນະ? ເມຍບໍ່ຈິດ ເມຍບໍ່ຈິດ ລາວຖ່າຍເບົາຊື່ໆນະ. ມັນຍັງຊ່າງບອຍຊິສານຕໍ່ບໍ່? ຊ່າງເມືອເບິດເດນີ້. ເອີ ເຮັດເອງແລ້ວ ມື້ແລງແລ້ວ. ຕໍ່ ນີ້ເດີ ປູນເດີ ງາມໆ ຊ່າງເປັນແທ້ນີ້. ດຽວນ້ອງແກ້ວເມືອແລ້ວພີ່ນ້ອງເອີຍ. ເມືອແລ້ວບາດນະ. ມື້ນີ້ບໍ່ຫົດກະຢ່າບໍ່ ຜັກມື້ນີ້? ບໍ່ຫົດກະຢ່າມື້ນີ້ ມັນຝົນຕົກແລ້ວເນາະ. ບໍ່ໄດ້. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງສ່ຳນີ້ຊະກ່ອນ. ລໍຊົມໃນຄລິບຕໍ່ໄປ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ມື້ອື່ນວ່າຊິ ຄລິບໜ້າຄລິບໃນພົບພໍ້ກັນອີກເທື່ອ.